ຕອນນີ້ເຮົາກຳລັງຊິໄປຕຳຈອກກັບດີເຈເນາະ ເພາະວ່າດີເຈເພິ່ນໄປເບີກວ່າງໄປງານ ແຕ່ວ່າສິ່ງທີ່ເພິ່ນມີແຟນແລ້ວເນາະ ແຕ່ກໍບໍ່ເປັນຫຍັງ ເຮົາຊິຕຳຈອກເພື່ອທຳຄວາມຮູ້ຈັກເນາະ. ທັກທາຍສະບາຍດີພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ມື້ນີ້ເຮົາໄດ້ມາເປີດຫູເປີດຕາ. ຈັ່ງໃດກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງຂອງພວກເຮົາແດ່ເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບຕອນຕໍ່ໄປ. ນີ້ ມື້ນີ້ເຮົາໄດ້ມາຫຼິ້ນເນາະ ເພື່ອສັງສັນຈັກເລັກຈັກໜ້ອຍນຳໝູ່ຄູ່. ຕອນນີ້ຄືຕອນທີ່ວ່າເຮົາກຳລັງເຂົ້າໄປພາຍໃນຮ້ານເນາະ ເຮົາຈະຖ່າຍຄລິບ ຫຼືວ່າຖ່າຍບັນຍາກາດພາຍໃນຮ້ານໃຫ້ FC ທຸກຄົນໄດ້ເບິ່ງໄດ້ຊົມໄປນຳກັນເນາະ. ນີ້ບັນຍາກາດຈະເປັນສະໄຕແບບສີສັນໜ້ອຍໜຶ່ງ ແຕ່ວ່າເຮົາຈະເປີດສຽງສົດບໍ່ໄດ້ເນາະ ເພາະວ່າຢ້ານຕິດລິຂະສິດ. ຕອນນີ້ເຮົາກຳລັງຊິຍ້າຍໂຕະ ເພື່ອວ່າຈະໄປຢູ່ໃກ້ໆກັບໂຕະຂອງດີເຈເນາະ ເພາະວ່າເຮົາຢູ່ຫ່າງຈາກດີເຈ ເຮົາບໍ່ຄ່ອຍມີກຳລັງໃຈ. ທີມງານເຮົາມານຳກັນມື້ນີ້ມີຢູ່ສີ່ຄົນເນາະ. ເຂົາເຈົ້າບໍ່ໃຫ້ຖ່າຍຄລິບເນາະ ແຕ່ວ່າເຮົາກໍໄດ້ແອບລັກຖ່າຍຈັກເລັກຈັກໜ້ອຍ. ຊ່ວງນີ້ຈະເປັນຊ່ວງທີ່ວ່າເຂົາເຈົ້າເລີ່ມເມົາແລ້ວເນາະ ຈະເປີດເພງປາຕີ້ໜ້ອຍໜຶ່ງ ເພາະວ່າເລີ່ມເມົາມ່ວນແລ້ວ. ຕອນນີ້ເພິ່ນເມົາແລ້ວເນາະ ເມົາ ໂຕວ່າໂຕນັ້ນຜູ້ໜຶ່ງໄດ໋ເນາະ ນີ້ເຕັ້ນໂຍກໄປໂຍກມາແລ້ວນີ້. ເອົາ ພີ່ນ້ອງ ຄລິບນີ້ກໍຈົບພຽງເທົ່ານີ້ເນາະ ເພາະວ່າບາງຊ່ວງບາງຕອນເຮົາກໍບໍ່ໄດ້ຖ່າຍເນາະ ເພາະວ່າມັນຂ້ອນຂ້າງຖ່າຍລຳບາກໜ້ອຍໜຶ່ງເນາະ ຢ້ານຜິດເຂົາເຈົ້າແດ່.